ເບິ່ງພີ່ນ້ອງ ທາງທີມງານຂອງຂ້ອຍກໍສະບາຍແລ້ວຊີ້ເນາະ ນອນຖ້າຢູ່ພຸ້ນ. ທາງເມຍເພິ່ນກໍເຮັດກິນຢູ່ຕອນນີ້. ໄດ້ຫຍັງເຮັດກິນມື້ນີ້? ນ້ຳຢາໜົມຈີນເດີມື້ນີ້. ນ້ຳຢາໜົມຈີນ ນ້ຳຢາກະທິ. ໂດຍ. ໂທ້ ເປັນຕາແຊບເດ້ ເພິ່ນເວົ້າໂດຍເດ້ມື້ນີ້ ແມ່ນ ວ່າໂດຍກໍຜິດ. ເວົ້າໂດຍເດ້ເພິ່ນວ່າ. ມາກິນນຳກັນເດີພີ່ນ້ອງເດີ. ເປັນຕາແຊບເດີພີ່ນ້ອງເດີ. ມາ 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 FC ທາງໄກທາງໄກພີ່ນ້ອງ. ປາ ໂທ້ ເຮັດແລ້ວ ບັດນີ້ເຈົ້າຈັ່ງມາຖ່າຍເອົາໃໝ່ເດີ. ດຽວຖ້າເບິ່ງຕອນແບບເພິ່ນເຮັດຈົບພີ່ນ້ອງ ວ່າຊິເປັນຈັ່ງໃດນະພີ່ນ້ອງ ສີສັນວ່າຈະເປັນຕາກິນຫຼືບໍ່ພີ່ນ້ອງ. ມາລຸ້ນມາຊົມນຳກັນ. ນີ້ກໍຊິມາກິນນ້ຳເຂົ້າປຸ້ນນີ້ແຫຼະພີ່ນ້ອງ ເພິ່ນວ່າຊິເຮັດນ້ຳເຂົ້າປຸ້ນນີ້ແຫຼະ. ທາງພຸ້ນກໍຊິເຮັດນ້ຳເຂົ້າປຸ້ນ ທາງພີ້ກໍເຮັດນ້ຳເຂົ້າປຸ້ນ. ໃສ່ເຄື່ອງຄຽງ ປາໂທ້ ເຄື່ອງຄຽງ ເຄື່ອງຄຽງຂອງເພິ່ນພີ່ນ້ອງ ໜົມຈີນ ຕຽມຕົວໄວ້ເລີຍນີ້ນະ. ມາແຊບໆອີກແລ້ວຕອນແລງນີ້ພີ່ນ້ອງ. ປາ ຖົ່ວຜັກຍາວກໍເປັນຕາສະອອນເດີພີ່ນ້ອງເອີຍ ຍາວຄັກເລີຍນະທຸກຄົນ. ປາໂທ້ ຖ້າເບິ່ງນຳກັນວ່າຈະເປັນຈັ່ງໃດນະພີ່ນ້ອງ.